ະບາຍດີ ສະບາຍດີ ມາພົບກັບລ້ອມອີກເຊັ່ນເຄີຍເນາະ. ມື້ນີ້ເຮົາຈະເດີນທາງໄປບ້ານຫ້ວຍຊາຍ ເມືອງໂຮມ ແຂວງໄຊສົມບູນເນາະ. ອັນນີ້ກໍເປັນບັນຍາກາດໃນຍາມເຊົ້າໆ ຈະມີໝອກລົງຕາມເສັ້ນທາງຫັ້ນເນາະ.ຕອນນີ້ຍັງຢູ່ບ້ານຫ້ວຍຊາຍນະ. ສະບາຍດີ ອາຍຸວະ? ໄປແລ້ວ. ເອກະສານບໍ່ໄດ້ໄວ້ວະ? ບໍ່ໄດ້ຝາກວະ? ບໍ່ມີກະແຈວະ? ກະແຈວະ? ເອີ ເອົາໄປທີ່ໂຮງຮຽນ. ໂຮງຮຽນວະ? ຂອງເຈົ້າໄດ້ມີບໍ່? ມີ. ເອົາມາ. ສະບາຍດີ. ຈັກເດືອນລະ? ປີໜຶ່ງ. ໄດ້ປີໜຶ່ງຫວາ? ຍ່າງແລ້ວຕິ? ຍ່າງ. ເອີ ເອີຍ ຍິ້ມອີກ. ເອີ ເນາະ ເຮັດກໍໄດ້ດອກ ສະດວກ. ເປັນໃດມາບໍ່ເຈີຈັກເທື່ອ? ເຂດບ້ານຫ້ວຍຊາຍນີ້ກໍເປັນບ້ານໜຶ່ງທີ່ຕັ້ງຢູ່ໃນເຂດເມືອງຮົ່ມເນາະ. ເພາະວ່າເຮືອນເຂົາເຈົ້າຈະສ້າງເປັນແບບນີ້ ເປັນເຮືອນດິນ. ເປັນເຮືອນແບບດຽວກັນໝົດ ທຸກເຮືອນກໍຊິມີຫ້ອງຟືນ. ຂອບເຂ ໄປ. ເຮືອນຊານບ້ານຊ່ອງກໍຈະເປັນປະມານນີ້ເນາະ ເຮືອນເຂົາເຈົ້າ ຖ້າວ່າເຮັດເຮືອນຮ້ານກໍຫຼັງງາມໆແບບນີ້. ໂອ້ ໂຕໃຫຍ່ແທ້ງົວ. ທຸກເຮືອນຈະມີງົວຊົນຢູ່ເນາະ ເຂົາຈະລ້ຽງງົວຊົນ. ງົວຊົນນີ້ໂຕໃຫຍ່ເນາະ. ການຂາຍນີ້ໂຕໜຶ່ງ 2-3,000 ໂດລານະ ຂາຍງົວຊົນ. ເຂົາຈະລ້ຽງຂາຍນີ້ ກໍລ້ຽງຊົນ ໄວ້ຊົນຕອນຍາມບຸນກິນຈຽງ. ໂອ້ ຄວາຍເຖິກໃຫຍ່. ບ້ານນີ້ກໍເປັນບ້ານເກົ່າທີ່ຢູ່ໃນເຂດບ້ານຫ້ວຍຊາຍເກົ່ານີ້ ແລ້ວກໍຈະມີຫ້ວຍຊາຍໃໝ່ອີກຕໍ່ຈາກນີ້ໄປ. ສະບາຍດີ. ໂອ້ ມາແລ້ວ. ເຈົ້າ ສະບາຍດີ. ສະບາຍດີ. ໂທຫາບໍ່ໄດ້. ໂທລະສັບປິດສຽງບໍ່? ແມ່ນຫວາ? ໂອ້ ຈະໄປໂຮງຮຽນແລ້ວຫວາ? ອັນນີ້ຈະເປັນງົວຊົນເນາະ ພວກເຮືອນທີ່ລ້ຽງງົວນີ້ ໄວ້ຊົນຕອນໃນບຸນຍາມກິນຈຽງ. ອັນນີ້ຕົ້ນໄມ້ເກດເນາະ.